ກ່ອນຈະໄປຊົມຄລິບວິດີໂອ ຢ່າລືມ ສະບາຍດີທຸກຄົນເນາະ, ມື້ນີ້ພອນຂອງແທ້ມາອີກແລ້ວທຸກຄົນ, ເພາະວ່າມື້ນີ້ນະໄປບຸນຊ່ວງເຮືອມື້ສຸດທ້າຍ ບຸນຢູ່ເຊທ່າມ່ວງ ເມືອງພີນ ແຂວງສະຫວັນນະເຂດທຸກຄົນ. ນີ້ເລີຍ ຕອນນີ້ເຮົາກໍໄປຄືເກົ່າພີ່ນ້ອງ ເຢ້ ເຢ້. ນີ້ຕອນນີ້ເຮົາກໍຍ່າງເນາະທຸກຄົນເນາະ, ເພາະວ່າເຮົາໃສ່ເສື້ອສີແດງທຸກຄົນ ເຢສເດີ ໄປກັບນ້ອງຄົນນີ້ນະ, ລາວກໍຢູ່ເຊທ່າມ່ວງແນ່ເລີຍທຸກຄົນເອີຍ. ແຕ່ວ່າມື້ນີ້ເພາະວ່າເຮົາບໍ່ມີໝູ່ແນ່ທຸກຄົນ, ເຮົາກໍເລີຍໄປນຳລາວເນາະ, ເພາະວ່າເຮົາຄົນມາໄກແນ່ເນາະທຸກຄົນເນາະ. ແຕ່ວ່າຕອນນີ້ເຮົາຊິເຂົ້າເບິ່ງວົງເນາະ, ແຕ່ວ່າຕອນນີ້ຄົນຍັງບໍ່ໄດ້ມາທຸກຄົນ ເຫັນບໍ່? ໂຕະຍັງວ່າງຫຼາຍອີ່ຫຼີທຸກຄົນ, ບໍ່ຮູ້ວ່າເຂົາຊິມາຫຼືບໍ່ເນາະ, ເພາະວ່າຄົນມັນໜ້ອຍອີ່ຫຼີທຸກຄົນ. ມື້ນີ້ນະເປັນມື້ສຸດທ້າຍເນາະ, ບໍ່ວ່າມື້ກາງໆນະ ປາດ ມື້ທີສອງນະຄົນຫຼາຍ, ແຕ່ມື້ນີ້ເປັນມື້ທີສາມ. ຫຼັງຈາກນີ້ເຮົາກໍໄປສັດໝາກປຸງທຸກຄົນ, ເຮົາບໍ່ຮູ້ວ່າເຮົາຊິສັດຖືກເບິດບໍ່ ຊິແຕກບໍ່ ວ່າເຮົາບໍ່ເຄີຍສັດໝາກປຸງເນາະ. ແຕ່ຈັ່ງໃດເຮົາກໍລອງເບິ່ງເນາະ, ເບິ່ງໂຕນີ້ແຫຼມຫຼືບໍ່ແຫຼມ, ບໍ່ແຫຼມເຮົາກໍບໍ່ເອົາເນາະ, ເອົາແຕ່ມັນແຫຼມໆນະທຸກຄົນ. ເຮີ້ຍ ແຕ່ເຮົາກໍບໍ່ຮູ້ວ່າຊິໄດ້ກິນແປັບຊີແປັບຊອກບໍ່ ນ້ຳວອກນ້ຳຫວານບໍ່. ແຕ່ວ່າຕອນນີ້ນະ ຜູ້ສາວມາຫາທຸກຄົນ, ຜູ້ສາວໜ້າຮັກແຮງທຸກຄົນ. ເຮົາບໍ່ຮູ້ວ່າລາວຊື່ຫຍັງເນາະ, ແຕ່ວ່າລາວທັກທາຍທຸກຄົນ. ລາວເຄີຍເຫັນຂ້ອຍນະ, ແຕ່ວ່າຂ້ອຍກໍຢາກຖາມຊື່ຢູ່, ແຕ່ວ່າຢາກສັດໝາກປຸງແດ່. ປຸ້ມ ເອີຍ ບໍ່ຖືກເວີຍ ເສຍແລ້ວ ເອີຍ ໂອ້ຍ ບໍ່ຖືກອີກແລ້ວ. ແນວໃດວະ ເຂົາສັດ ເອີຍ ໂອ້ຍ ບໍ່ຖືກທຸກຄົນ. ຜູ້ສາວກໍແນມແທ້ນຳວ່າ ໂອ້ ເຈົ້າຄືບໍ່ເກັ່ງແທ້ ຊິປະມານນີ້ແຫຼະທຸກຄົນ. ເບິ່ງນ້ອງຄົນນີ້ເອງທຸກຄົນ. ມາເບິ່ງນ້ອງນີ້ ສີມືແລ້ວອ້າຍ ນ້ອງ ເບິ່ງອ້າຍນີ້. ເອີຍ ນ້ອງເຮັດແບບນີ້ບໍ່ຖືກ. ເອີຍ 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 ເບິດໄປ 20,000 ກີບ ນ້ອງຄົນນີ້ຈ່າຍເນາະ. ເຮົາບໍ່ມີເງິນທຸກຄົນ. ຄືນ້ອງຄົນງາມນີ້ ເບິ່ງກ້ອງນ້ອງ ເອີຍ ສາວເຂີນແລ້ວທຸກຄົນ. ຫຼັງຈາກນີ້ເຮົາກໍໄປນະທຸກຄົນເນາະ, ສັດໝາກປຸງກໍບໍ່ໄດ້ຖືກຈັກອັນເລີຍທຸກຄົນ. ປາໂຕ ແຕ່ວ່າຕອນນີ້ໄປໆກໍເຈີອ້າຍຄົນໜຶ່ງເນາະ ທີ່ວ່າໃສ່ເສື້ອທີມງານດຽວກັນທຸກຄົນ. ນີ້ ໃສ່ເສື້ອທີມງານພີ່ພອນຄືກັນ ສີແດງເບິດທຸກຄົນ. ປາ ໂຄດເທ່ແນ່ນອນ. ນີ້ເຫັນບໍ່ ເສື້ອນະ ຜູ້ໃດທີ່ຢາກໄດ້ເສື້ອນະ ທັກຫາຂ້ອຍໄດ້ເດີ. ຕອນນີ້ຍັງມີພ້ອມສົ່ງຢູ່ ເສື້ອສີແດງນະ ເສື້ອທີມງານພີ່ພອນເນາະທຸກຄົນເນາະ. ຫຼັງຈາກນີ້ກໍໄປຄືເກົ່າເນາະ ໄປຕໍ່ທຸກຄົນ. ນີ້ let's go ພານ້ອງຄົນນີ້ໄປເນາະ. ແຕ່ວ່າລາວວ່າມີເງິນລ້ຽງເບຍ ສຸດທ້າຍລະລາວບໍ່ມີເງິນຄືກັນ ໄປເບີກເງິນຫົວໜ້າບໍ່ໃຫ້ນະ. ຫຼັງຈາກນີ້ມີ F2 FC ອີກເດ້ທຸກຄົນເອີຍ. ຜູ້ຊອກຜູ້ສາວເປັນ FC ຂ້ອຍເນາະ. ວ່າຊິຖ່າຍຮູບນຳອ້າຍໄດ້ ອ້າຍບໍ່ໄດ້ຂີ້ຖີ່ດອກ ອ້າຍບໍ່ໄດ້ຂີ້ຂຸຍດອກ ແຕ່ວ່າພຽງແຕ່ອ້າຍບໍ່ຫຼໍ່ຊື່ໆ. ນີ້ເນາະ ເຂົາໄປເບິ່ງຂ້ອຍ ປາໂຕ ເຂົາເບິ່ງຄືພະເອກວ່າ. ໂຕນີ້ FC ຂໍຖ່າຍຮູບນຳເນາະທຸກຄົນເນາະ. ນີ້ຜູ້ສາວມີແຕ່ຄົນງາມໆທຸກຄົນ. ຫຼັງຈາກນີ້ເຮົາກໍໄປເບິ່ງບັນຍາກາດທີ່ວ່າຕາມຕະຫຼາດເນາະ, ບາງຄົນກໍຊິກຽມເລີກແລ້ວທຸກຄົນ. ປະມານ 2 ໂມງນີ້ເຂົາກໍຍ້າຍຮ້ານແລ້ວເນາະ, ເຂົາກໍຍ້າຍເຄື່ອງຊິກັບແລ້ວ. ແຕ່ວ່າຕອນນີ້ຫາກໍ 8 ໂມງ 9 ໂມງນີ້ແຫຼະທຸກຄົນເອີຍ. ແຕ່ວ່າຕອນນີ້ເຮົາໄປ ແຕ່ວ່າມື້ນີ້ດີທີ່ວ່າບໍ່ມີຝົນເນາະທຸກຄົນເນາະ. ແຕ່ວ່າໄປມື້ນີ້ກໍຝົນບໍ່ໄດ້ຕົກ ກໍມີຄວາມສຸກຢູ່. ນີ້ຄົນທີ່ຮູ້ຈັກຂ້ອຍນີ້ແຫຼະທຸກຄົນເອີຍ, ເຂົາເຫັນແລ້ວເຂົາຍິ້ມໃສ່ເນາະ, ເຮົາກໍຍິ້ມໃສ່ຄືນນະ, ເຮົາບໍ່ຍາກດອກ. ເບິ່ງຜູ້ສາວງາມໆທຸກຄົນ. ປາໂຕ ເຮົາໄດ້ແຕ່ເບິ່ງນີ້ແຫຼະ. ບໍ່ມີວັນທີ່ວ່າໄດ້ຄຸຍນຳເຂົາດອກ. ຫຼັງຈາກນີ້ເຮົາກໍໄປເບິ່ງອີກ. ໂອ້ ນີ້ກໍຜູ້ສາວອີກແລ້ວທຸກຄົນ. ຄັນໄປຫຼິ້ນຍາມບອກຍາມບຸນນີ້ກໍເຫັນຜູ້ບອກຜູ້ບ່າວ ເຫັນຜູ້ຊອກຜູ້ສາວເນາະທຸກຄົນເນາະ. ຜູ້ໃດທີ່ວ່າຢາກເຫັນຜູ້ຊອກຜູ້ສາວໃນຄລິບນີ້ ຕາມຫາຄົນເຫັນໃນຄລິບນີ້ເນາະ. ຫຼັງຈາກນີ້ເຮົາກໍໄປເບິ່ງນີ້ ປາ ຄົນກໍຫຼາຍຄືກັນໃດ໋. ມື້ນີ້ຂ້ອຍຄິດວ່າຄົນບໍ່ໄດ້ມາຫຼາຍນະ ແຕ່ກໍຫຼາຍເນາະ ເພາະວ່າເປັນມື້ສຸດທ້າຍນະ, ໃຜໆກໍຢາກໄປເນາະທຸກຄົນເນາະ. ວົງກີ້ນີ້ຂ້ອຍໄປເບິ່ງເຂົາໃນວົງກໍບໍ່ມີຄົນກິນເບຍເນາະ. ຂ້ອຍບໍ່ຮູ້ວ່າ ຄິດວ່າເຂົາເບິດເງິນແລ້ວນະ ເງິນເບິດແລ້ວນະ. ແທ້ຈິງຄົນຍັງບໍ່ໄດ້ມາທຸກຄົນ. ປາ ນີ້ຄົນກຳລັງມາ ເຫັນບໍ່? ນີ້ໆໆ ເຫັນບໍ່? ຫຼັງຈາກນີ້ເຮົາກໍໄປຄືເກົ່າພີ່ນ້ອງເອີຍ. ໄປ ຮູ້ວ່າເຮົາຊິໄປໃສ? ເບິ່ງໆໆ ໄປຢູ່ວົງພີ່ນ້ອງ. ນີ້ ໄປຮອດວົງແລ້ວເອີຍ ຮ່າໆ ມາອີກແລ້ວ ສາມມື້ລຽນກັນເລີຍເນາະ. ໄປວົງຕະຫຼອດ ເຂົ້າວົງຕະຫຼອດ ແຕ່ວ່າເງິນບໍ່ມີນະ. ໄວລຸ້ນງົບໜ້ອຍ ໃສ່ຕູດຢ່າງດຽວ. ປາໂຕ ເຮົານີ້ເປັນຄົນໃສ່ຕູດເດີທຸກຄົນ. ນີ້ໄດ້ຕູດອີກແລ້ວທຸກຄົນ. ນີ້ເຫັນບໍ່? ອ້າຍຄົນໜຶ່ງໃຫ້ຕູດເນາະ, ຂ້ອຍກໍຕູດນຳໝູ່ນຳອ້າຍແລ້ວເວີຍ. ຫຼັງຈາກເຕັ້ນໄປເຕັ້ນມາກໍຍັງບໍ່ພໍໃຈວ່າ ຂຶ້ນຕັ່ງແບບນີ້ແບບເຕັ້ນແລ້ວດູດີວ່າ. ເພາະວ່າຄົນອື່ນມີແຕ່ເຂົາຂຶ້ນຕັ່ງບາງຄົນເນາະ. ເຮົາກໍຂຶ້ນຕັ່ງຄືກັນນະ. ນີ້ຕອນນີ້ກໍເຫັນອີກ ເອີຍ ນ້ອງຄົນນີ້ເນາະ. ຕອນນັ້ນນະ ເຮົາຕູດນຳເພິ່ນນະ ມື້ແລກໆນະ ມື້ວັນທີ 29 ເນາະ ເຮົາກໍຕູດນຳນ້ອງຈຸນີ້ແຫຼະ. ແຕ່ວ່າມື້ນີ້ກໍມາເຕັ້ນນຳນ້ອງອີກເນາະທຸກຄົນເນາະ. ເຕັ້ນຈົນຮອດເມືອເລີຍເນາະ. ທຸກຄົນເນາະ. ນີ້ນ້ອງຄົນນີ້ກໍເຕັ້ນແທ້ເຕັ້ນວ່າ ມື້ນີ້ນ້ອງນີ້ມີຟິວວະ. ຕອນນັ້ນນ້ອງຄົນນີ້ບໍ່ຢາກເຕັ້ນປານໃດນະ ແຕ່ວ່າມື້ນີ້ນ້ອງຖືກຟິວຕົວໃດເນາະ ເບິ່ງວ່າ ໂຕຂອງແທ້ວະ. ນີ້ຜູ້ຊອກຜູ້ສາວທີ່ວ່າຕອນນັ້ນກໍຕູດນຳຈຸນີ້ແຫຼະເນາະ ຈຸນ້ອງໆນີ້ແຫຼະ ເຮົາໃສ່ຕູດທຸກຄົນ ແຕ່ວ່າມື້ນີ້ກໍບໍ່ໄດ້ຕູດແລ້ວເນາະ. ເຮົາຕູດນຳຜູ້ໃຫຍ່ອີກມື້ນີ້ນະ ໃສ່ຕູດຢ່າງດຽວນະ ປາ ໃສ່ຕູດຂອງແທ້. ນີ້ນ້ອງຄົນນີ້ນະເມົາແລ້ວ ຕິງໆໆ ຕິງໆ ບໍ່ຮູ້ວ່າຊິເຕັ້ນເດັ່ນອີ່ຫຍັງ ບໍ່ຮູ້ຄືກັນທຸກຄົນ. ອ້າວ ຫຼັງຈາກນີ້ຜູ້ສາວໃສ່ເສື້ອເດັກຊ່າງເນາະ ຜູ້ສາວນ້ອງຄົນກີ້ນີ້ແຫຼະ ນ້ອງຕົວວ່ານີ້ນ້ອງຜູ້ນີ້ເນາະ ແຟນລາວເນາະ ຢ່າໄປຫຼິ້ນໃດ໋ ດຽວຖືກມັດໃສ່ໃດ໋. ນີ້ຜູ້ສາວສາມຄົນນີ້ບໍ່ຮູ້ແຫຼະເຂົາມີແຟນຫຼືຍັງເນາະ ແຕ່ວ່າຕອນນີ້ພອນນີ້ຂຶ້ນເຕັ້ນຢູ່ຕັ້ງອີກແລ້ວທຸກຄົນ. ຕຶງ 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 ອໍ ຈໍ ຈໍ ຕຶງ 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 ຕຶງ. ພໍຫຼັງຈາກເຕັ້ນໄປດົນໆເນາະ ໝູ່ທີ່ຮູ້ຈັກໃນເຟສແຫຼະທຸກຄົນເອີຍ ນີ້ ມື້ນີ້ໄດ້ເຈີຕົວຈິງງາມແຮງທຸກຄົນ ປາໂຕ ບໍ່ຄືໃນເຟສເລີຍເນາະ ຕົວຈິງອະງາມງາມທຸກຄົນ ຂາວໆ ປາໂຕ ໜ້າຮັກແຮງທຸກຄົນ. ແຕ່ມື້ນີ້ນະໄດ້ລົມໄປລົມມາເນາະ ວ່າມື້ນີ້ນະເຮົາໄດ້ເຈີກັນຄັ້ງແລກ ມື້ສຸດທ້າຍເກືອບຊິບໍ່ໄດ້ເຫັນແລ້ວ ເພາະວ່າຂ້ອຍຊິກັບ 1 ໂມງເນາະ ເບິ່ງຂ້ອຍເວົ້ານີ້ນະ ຂ້ອຍກັບ 1 ໂມງເດ້ ຈະຮູ້ບໍ່? ນ້ອງວ່າ ນ້ອງຄົນນີ້ວ່າເຮົາກັບ 2 ໂມງ ພາກັນນະເຕັ້ນກ່ອນ ຢ່າຟ້າວເມືອຊັ້ນ. ເພາະວ່າມື້ນີ້ຫາກະເຫັນໝູ່ເນາະ ເພາະວ່າໝູ່ຮູ້ຈັກໃນເຟສນີ້ແຫຼະທຸກຄົນເອີຍ ເພາະວ່າໝູ່ຄົນນີ້ນະເພິ່ນຢູ່ເມືອງພີນນີ້ແຫຼະທຸກຄົນເອີຍ. ແຕ່ວ່າເພິ່ນນະຮຽນລຸ້ນໝູ່ເຮົາຕອນມາຈາກເມືອງນອກນີ້ ພີ່ດິກນະ ເພິ່ນຮຽນນຳລຸ້ນດິກນີ້ແຫຼະເນາະທຸກຄົນເນາະ. ດິກກໍເປັນໝູ່ເຮົາແຕ່ກ່ອນເນາະ. ຫຼັງຈາກນີ້ເຮົາກໍເມືອຄືກັນເນາະທຸກຄົນເນາະ. ນີ້ເຮົາສອງອ້າຍນ້ອງ ບໍ່ແມ່ນ ສອງສ່ຽວນະ ບໍ່ແມ່ນນ້ອງ ນ້ອງຮັກ ວ່ານ້ອງຮັກກໍໄດ້ເນາະ. ຫຼັງຈາກນີ້ເຮົາກໍໄປຊື້ອັນນັ້ນກ່ອນ ອີ່ຫຍັງວະ ຄັນດອກວ່າອີ່ຫຍັງ ເອີຍ ອີ່ຫຍັງວະ ເງິນບໍ່ພໍທຸກຄົນ ບໍ່ໄດ້ຊື້ເລີຍສຸດທ້າຍ. ແຕ່ພໍເຮົາຈົກໄດ້ ໄດ້ 5,000 ເນາະທຸກຄົນ ເຮົາກໍຊື້ໃໝ່ 5,000 ເອົ້າ ເຮົາບໍ່ມີນະ ໄວລຸ້ນງົບນ້ອຍເນາະທຸກຄົນເນາະ. ນີ້ຫຼັງຈາກນີ້ເຮົາກໍເມືອຄືກັນທຸກຄົນ ມື້ນີ້ຄົນຫຼາຍແຮງມື້ນີ້ທຸກຄົນ ເຂົາກຳລັງຍ່ອຍເມືອເນາະ 1 ໂມງແລ້ວທຸກຄົນ. ຈັ່ງໃດກໍຂອບໃຈທຸກໆຄົນທີ່ເບິ່ງຄລິບເຮົາແຕ່ຕົ້ນຈົນຈົບຄລິບຂອງພອນນີ້ເດີ. ພອນເຮັດຄລິບນະກ່ຽວກັບການໃຊ້ຊີວິດແຕ່ລະວັນ ບາງຄົນກໍບໍ່ເຂົ້າໃຈວ່າພອນບໍ່ໄດ້ເຮັດວຽກງານ ບາງທີພອນກໍເຮັດວຽກຄືເກົ່າເດີທຸກຄົນເດີ. ຖ້າຕິດຕາມອາດຈະຮູ້ພອນ.